ມະນຸດຕ່າງດາວມີຈິງຫຼືບໍ່? ເປັນຄຳຖາມທີ່ມີຄວາມເຂົ້າໃຈຍາກ ເພາະບໍ່ມີຫຼັກຖານທາງວິທະຍາສາດທີ່ຊັດເຈນ ທີ່ຢືນຢັນການມີຊີວິດພາຍນອກໂລກເຮົາຢ່າງເຊື່ອຖືໄດ້. ຍັງບໍ່ມີພາບຖ່າຍ ຫຼື ຫຼັກຖານທີ່ຊັດເຈນຈາກສະຖານະການ ຫຼື ເຄື່ອງທີ່ພິສູດໃຫ້ຊັດເຈນໄດ້ ແລະ ມີໜ້າເຊື່ອຖືໄດ້ວ່າ ມະນຸດຕ່າງດາວນັ້ນມີຊີວິດຢູ່ນອກໂລກຫຼືບໍ່. ເຊື່ອກັນວ່າມີການຄົ້ນພົບພາບ ຫຼື ຂໍ້ມູນທີ່ຢືນຢັນແຕ່ລະກໍລະນີທີ່ໄດ້ຮັບຄວາມສົນໃຈ, ແຕ່ຍັງບໍ່ທັນມີຫຼັກຖານທີ່ຊັດເຈນທີ່ເຮົາຈະສາມາດຢືນຢັນໄດ້ວ່າ ມີມະນຸດຕ່າງດາວແທ້ຫຼືບໍ່. ມີແຕ່ຜູ້ຄົນຫຼາຍຄົນທີ່ອ້າງວ່າເຫັນເຫດການທີ່ບໍ່ຄືປົກກະຕິ ຫຼື ມີຍານທີ່ແປກປະຫຼາດ, ມີຈານບິນທີ່ແປກປະຫຼາດ ທີ່ພວກເຂົາເຊື່ອຖືວ່າເປັນເຄື່ອງບິນຂອງມະນຸດຕ່າງດາວ ຫຼື ເອລຽນ ຫຼື UFO. ວັດຖຸທີ່ຄ້າຍຍານຂອງເອລຽນ ຫຼື ມະນຸດຕ່າງດາວນັ້ນ ມາຈາກພື້ນຜິວອື່ນໆຂອງຈັກກະວານ. ແຕ່ພາບລັກສະນະເຫຼົ່ານີ້ຍັງບໍ່ສາມາດຖືເປັນຫຼັກຖານທີ່ຊັດເຈນໄດ້ ເນື່ອງຈາກວ່າຂາດຂໍ້ມູນ ຫຼື ການຢືນຢັນຈາກອົງກອນ ຫຼື ໜ່ວຍງານທີ່ກ່ຽວຂ້ອງທີ່ອ້າງອີງທາງວິທະຍາສາດ ແລະ ສາກົນໄດ້ເທື່ອ. ດັ່ງນັ້ນ, ມະນຸດຕ່າງດາວອາດຈະມີຈິງ ຫຼື ບໍ່ມີຈິງ ແລ້ວແຕ່ຄວາມເຊື່ອຂອງແຕ່ລະຄົນວ່າມະນຸດຕ່າງດາວນັ້ນມີຈິງຫຼືບໍ່. ທັງນີ້ຍັງບໍ່ມີຜູ້ໃດຄົ້ນພົບ ຫຼື ເຫັນເປັນຫຼັກຖານຢ່າງຊັດເຈນໄດ້ວ່າ ຊິ້ນສ່ວນທີ່ຄົ້ນພົບ ຫຼື ຮູບພາບທີ່ເຫັນ ຫຼື ເປັນວັດຖຸອັນໃດໜຶ່ງທີ່ເປັນຫຼັກຖານຢັ້ງຢືນວ່ານັ້ນແມ່ນຂອງມະນຸດຕ່າງດາວ. ມີແຕ່ພຽງພາບທີ່ຄົນຈິນຕະນາການຂຶ້ນມາ ແລະ ໂດຍໃຊ້ AI ເປັນຜູ້ວາດພາບ ຫຼື ຈິນຕະນາການ ຫຼື ເຈເນີເຣດຂຶ້ນມາເທົ່ານັ້ນ. ທ່ານຜູ້ຊົມລະ ຄິດເຫັນແນວໃດກ່ຽວກັບມະນຸດຕ່າງດາວ? ທ່ານຄິດວ່າມີມະນຸດຕ່າງດາວແທ້ຈິງຫຼືບໍ່ໃນໂລກຂອງເຮົານີ້? ຢ່າລືມຄອມເມັນມາທັກທາຍບອກກັນແດ່ເດີ້. ຂໍຂອບໃຈ ແລະ ພົບກັບຕອນຕໍ່ໄປ. ທ່ານຜູ້ຊົມທ່ານໃດມັກຄລິບໆນີ້ ຫຼື ເລື່ອງລາວແບບນີ້ ກໍຂໍໃຫ້ກົດຖືກໃຈ, ກົດຕິດຕາມ, ກົດກະດິ່ງແຈ້ງເຕືອນ ເພື່ອຈະນຳຂໍ້ມູນທີ່ເປັນສາລະ ແລະ ກ່ຽວກັບມະນຸດຕ່າງດາວ ນຳມາໃຫ້ທ່ານຜູ້ຊົມໄດ້ເບິ່ງນຳກັນຕື່ມ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ຂໍຕົວລາໄປກ່ອນ.